ເອົານຳເທົ່າໃດນະ? ມີແຕ່ວ່າຖ້າເບົາລີມາກະໄລ່ເພິ່ນຟັງອີກ. ໄລ່ໃຫ້ເຮົາຟັງກ່ອນກໍໄດ້. ຕອນນີ້ກະໄລ່ເບິ່ງແລ້ວຕົກຢູ່ 240 ກະເລ. ບາດນີ້ ຄຳວ່າກະເລນີ້ຄືແມັດບໍ່? ແມ່ນ ແມັດຄູນແມັດ ຄູນແມັດເດ້. ບາດນີ້ນອກໃນເນາະ ມັນກໍເປັນ 2 ແມັດກະເລ ບວກເຂົ້າກັນ ນອກໃນຄືນອກໃນ ແລ້ວ 240 ກະເລ ແລ້ວລົບອອກ 10 ກະເລ ບົກບ່ອງຢ້ຽມ ປະຕູ ລົບອອກແລ້ວ 10 ກະເລ ລົບປະຕູ ກໍຍັງເຫຼືອຢູ່ 230 ກະເລ. ແລ້ວບາດນີ້ມາຄູນ 100 ກະເລລະ 100 ກໍຕົກຢູ່ 23,000 ບາດ ແລະ ຫຼຸດໃຫ້ 3,000. ເຈົ້າເຮັດເປັນຈັ່ງໃດມື້ຄືນນີ້ ຄືນ້ຳຕາລູກຜູ້ຊາຍພີ່ນ້ອງເນາະ ໄຫ້ອີ່ຫຼີແລ້ວ ບໍ່ໄດ້ແມ່ນຄອນເທັນໃດພີ່ນ້ອງເອີຍເນາະ ແບບນ້ຳຕາໄຫຼຜຶກໆອອກມາອີ່ຫຼີໄດ໋. ເປັນຈັ່ງໃດ ຈຸດໃດ ຄຳໃດທີ່ອ້າຍລີຖາມ? ກະເພິ່ນຖາມເລື່ອງອັນນັ້ນເນາະ ຫຍັງເກາະ ລົດເກົ່າ ແບບວ່າເພິ່ນກໍບໍ່ອາຍນະ ແບບວ່າເພິ່ນຂີ່ລົດເກົ່ານຳເຮົາ. ກໍຄືບາງຄົນ ບາງຄູ່ບາງຄົນເນາະ ເພິ່ນກໍວ່າ ຄັນຂີ່ລົດຈັກເກົ່ານີ້ ໜ້ອຍສຸດແລ້ວເພິ່ນຊິກ້າຊ້ອນທ້າຍນຳເຮົາ. ແບບວ່າມາວຽກນຳເຮົາ. ສົມມຸດວ່າໄດ້ອີ່ຫຼີນີ້ ນ້ອງຊິເຮັດແນວໃດ? ຂອງບ່າວຕູນກໍໄດ້ບໍ່? ກໍໄດ້ ຫຼັກໆຄືສີແດງ. ໂອເຄ ຄະແນນວ່າເລືອກນະ ກະແດງ ບ່າວຕູນກະແດງເດ້. ໂດຍ ມີແດງຂາວເດ້. ແມ່ນ ຂອງບ່າວຕູນມີແດງຂາວ ຄືກັບສີແດງພຸ້ນ. ໂດຍ ໂອເຄເນາະ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ຄືເກົ່າ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ທາງບ່າວຍາວເອງກໍມາເຮືອນຊານນ້ອງນ້ອຍອີກລອບໜຶ່ງ ພີ່ນ້ອງເອີຍເນາະ. ເພິ່ນເທພື້ນຮຽບຮ້ອຍເນາະ. ໂບກແລ້ວບໍ່? ຍັງ. ຕອນນີ້ກຳລັງເຮັດຫຍັງຢູ່ຕອນນີ້? ເທພື້ນແລ້ວ ແລ້ວກໍພັກຜ່ອນ. ເພິ່ນຊິເມືອມື້ນີ້ເດ້. ຊິເມືອອີກແລ້ວ? ເພິ່ນເມືອພັກຜ່ອນ ເພິ່ນເປັນໄຂ້ເດ້. ເອີ ບໍ່ໄດ້ເອົາຢາໃຫ້ກິນບໍ່? ບໍ່ໄດ້ເອົາຢາໃຫ້ຜູ້ບ່າວກິນບໍ່? ຜູ້ບ່າວ ຜູ້ບ່າວ ແມ່ນ. ວິວຈົນຊິຮອດແສນ. ໂອ້ ບໍ່ ບໍ່ ເນາະ ບໍ່ເນາະ. ເພິ່ນຊິກິນໄດ້ຢູ່ບໍ່ ສະເປບຊີເຮົານີ້? ແບບ ກິນບໍ່ໄດ້ແລ້ວ ຊື້ມາແລ້ວ ບໍ່ມີໃຜກິນ. ເອີ ມີແຕ່ຈຸເຮົາກິນ. ດຽວເອົາເມືອກໍໄດ້. ບໍ່ແລ້ວ ຢູ່ເຮົາເດ້ ບໍ່ມີປາກບໍ່ມີທ້ອງ. ເອົາ ມີກະຊິກິນເບິດຄູ່ອັນນີ້ບໍ່? ເບິດ ເບິດ. ໂອ້ຍ ຕົວນີ້ເຈົ້າຊັກທຳແນ່ເອີຍ. ບໍ່ ເຮົາໂຄດແພງຈັງເລີຍ ເຮົາເອີຍ ມັນຊິຮອດເຈົ້າສາມມື້ແລ້ວ. ບໍ່ແມ່ນດອກ. ໂອ້ ບໍ່ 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 ຫຼາຍໆເດີ. ສາມມື້ແລ້ວ. ປາກຫວານກົ້ນປ້ຽວ ນັ້ນໜ້ອຍເນາະ. ໄດ້ເອົາເນາະ ມື້ເອົາ ຢາກນ້ອງເພິ່ນໄດ້ພີ່ນ້ອງເອີຍເນາະ. ນ້ອງເພິ່ນໂທຫາຢູ່ມື້ເຊົ້ານີ້ ແຕ່ວ່າບ່າວຍາວບໍ່ທັນໄດ້ຕື່ນພີ່ນ້ອງເອີຍ. ພາກັນ ບ່າວຍາວນອນບໍ່ຫຼັບ ເປັນຫຍັງບຸມື້ຄືນນີ້ ຄິດເລື່ອງຫຍັງບຸ? ຫຼິ້ນໂທລະສັບໄປຈັກ. ຢ້ານແມ່ນຢູ່. ໄປເບິ່ງຄລິບຄືວ່າບຸນຄັກບຸນແນ່ແທ້ນະ. ຄິດເລື່ອງໂທລະສັບຕິແຫຼະ ກໍຄິດຢູ່ເນາະ ກໍມັນຊິບໍ່ຄິດກໍບໍ່ຄິດຢູ່ພີ່ນ້ອງເອີຍເນາະ. ກໍຄິດເລື່ອງຄອບຄົວນຳແດ່ ກໍ ໂອ້ ຊິເຮັດ ຊິໄປໄດ້ເດ້. ຮະ ເປັນແນວໃດ? ເອີ ກໍຊິລ້ຽງລູກລ້ຽງເຕົ້າ ກົ້ມໃຫຍ່ຢູ່ບໍ່? ກໍຍັງວ່າ 4 ໂມງ ຍັງຕາໃສໝອງໆຢູ່. ແມ່ນ. ນອນຫຼັບປານນັ້ນ ຕັດເຂົ້າກາງຄືນຊ່ວຍເຮົານະ ແປມັນຈະບໍ່ແດດປະ. ບໍ່ໄດ້ ຄຳວ່ານັ້ນກໍລົງໄປໄຖນາໃຫ້ພໍ່ເຖົ້າ ເພິ່ນກໍຊິດີໃຈເດ້. ເອີ ກໍໄປແຫຼະ. ບໍ່ໄປເດ້. ບໍ່ຊົ່ວ 5 ໂມງຢາກນອນບາດນີ້. ບາດແຈ້ງບາດນອນແລ້ວບາດ. ຮອດທ່ຽງຄືນທັບ ພີ່ນ້ອງເອີຍເນາະ. ເອີ ຮອດທ່ຽງຕອນອັນນັ້ນທັບ ຊົ່ວໂມງນັ້ນໃຜໂທຫາກໍບໍ່ຮັບຕອນນະ ມີແຕ່ນອນຢ່າງດຽວ ພີ່ນ້ອງເອີຍເນາະ. ນ້ອງນິວໂທຫາປະມານ 10 ໂມງນີ້ແຫຼະ ແຕ່ວ່າບໍ່ ຢ້ານນ້ອງນິວນອນບໍ່ຕື່ນເລີຍ ກໍຊິເປັນອື່ນຫວານ. ເອົ້າ ແຕ່ວ່າບໍ່ໄດ້ຍິນດອກ ບໍ່ໄດ້ຍິນ ບໍ່ໄດ້ຍິນ ບໍ່ໄດ້ຍິນສຽງໂທລະສັບ. ວານເຮົາກໍນອກຂອງເຮົາໄດ້ຫວານ. ນອກ. ພໍດີວ່າຍາວຊື້ອັນນີ້ມາພີ່ນ້ອງເອີຍ ຊື້ນ້ຳກ້ອນກັບນ້ຳແຂງມາ ນ້ຳກ້ອນກັບເປັບຊີພີ່ນ້ອງເອີຍເນາະ. ເປັບຊີ ວ່າຊິຊື້ມາໃຫ້ຊ່າງເພິ່ນ ຊ່າງເພິ່ນຊິກິນໄດ້ບໍ່? ລອງໄປເບິ່ງ ລອງໄປໃຫ້ເບິ່ງ. ເອົາ ຈັ່ງໃດກໍທາງນ້ຳໃຈເຮົາຊື້ມາໃຫ້ເນາະ ພີ່ນ້ອງເອີຍ. ອັນນີ້ແຫ້ງແລ້ວບໍ່ນີ້ນະ? ຍັງບໍ່? ຢຽບເທິງຂ້າງ. ເອີ ນອນຄະລຸກຄະໂຫຼຢູ່ບາດນີ້. ມາອີກແລ້ວ ລຸກໆໆໆໆ ເປັນໄຂ້ ເປັນໄຂ້. ແມ່ນ ໄຂ້. ຕາຍ ໄຂ່ມີແຕ່ຢາກນອກ. ໃສຜູ້ໜຶ່ງໄປໃສ? ເດ້ ໄຂ່ບໍ່ນັ້ນກະ? ໄຂ່ຄືກັນ ໄຂ່ຄືກັນເບິດ ສາມຄົນ. ລະວັງເດີ ກິນໄດ້ບໍ່ຊັ້ນນີ້? ໂອ້ຍ ກິນບໍ່ໄດ້. ຕາຍຄັກ. ເປັບຊີ ບໍ່ເປັນຫຍັງດອກ ເປັບຊີ ມັນບໍ່ແມ່ນນ້ຳຫວານ ນ້ຳ ຕອນນີ້ຍັງຄືເກົ່າຢູ່ ນ້ຳມັນ. ແລ້ວແຕ່ໃດ ຊຸມເຈົ້າຊິກິນກໍກິນ. ເອົາແຕ່ເປັບຊີຫັ້ນ ນ້ຳແຂງບໍ່ເອົາ. ເອົາແຕ່ເປັບຊີເນາະ. ແມ່ນລະ ເປັບຊີ ເພາະມັນມີແຮງໄດ໋ນີ້. ໂອເຄ ໂອເຄ ໂອເຄ. ມີແຮງ ຊູແຮງ ຊູແຮງ. ເພື່ອ ກິນເປັບຊີ ບໍ່ ເປັບຊີບໍ່ເປັນ ເປັນຫຍັງ ກິນໂລດ ມັນຢາກເດ້ ເຮົາຄືກັນ ບາງເທື່ອກໍຮູ້ຢູ່ວ່າເຈົ້າຂອງເປັນໄຂ້ ຫາກຢາກກິນແນວຫວານໆ ຮູ້ສຶກວ່າກິນແລ້ວຄືແບບ ມັນແບບ ມັນແຊບໃນປາກຫັ້ນນະ ມັນຄິດຢາກ ພີ່ນ້ອງ. ແຊບໃນປາກ ແຕ່ກິນຢາໃສ່ເຂົ້າຈັກເທື່ອເດ້ເນາະ. ມັນຫວານເດ້ ເຂົາເຈັບຄໍຢູ່ແລ້ວ. ມື້ນີ້ຊິພາກັນເມືອກ່ອນບໍ່? ແມ່ນແຫຼະ ເມືອ ເມືອຟັງເບິ່ງ ເມືອຮັກສາກ່ອນເນາະ. ເລື່ອງໂບກເລື່ອງຫຍັງ ແລະ ຮູ້ ຈັ່ງວ່າມາ ອັນເລື່ອງໂບກເລື່ອງຫຍັງນະ ພາກັນອັນນ່າ ສອງສາມມື້ພຸ້ນແຫຼະ. ພາກັນຕີລາຄາຮຽບຮ້ອຍແລ້ວບໍ່? ພາກັນລົມກັນແລ້ວບໍ່? ຫຼືວ່າ ແມ່ນແຫຼະ ໄລ່ເບິ່ງແລ້ວ. ພາກັນໄລ່ຮຽບຮ້ອຍເນາະ. ເອົານຳເທົ່າໃດນະ? ມີແຕ່ວ່າຖ້າເບົາລີມາກະໄລ່ເພິ່ນຟັງອີກ. ໄລ່ໃຫ້ເຮົາຟັງກ່ອນກໍໄດ້. ຕອນນີ້ກະໄລ່ເບິ່ງແລ້ວຕົກຢູ່ 240 ກະເລ. ບາດນີ້ ຄຳວ່າກະເລນີ້ຄືແມັດບໍ່? ແມ່ນ ແມັດຄູນແມັດ ຄູນແມັດເດ້. ບາດນີ້ນອກໃນເນາະ ມັນກໍເປັນ 2 ແມັດກະເລ ບວກເຂົ້າກັນ ນອກໃນຄືນອກ ນອກໃນ ແລ້ວ 240 ກະເລ ແລ້ວລົບອອກ 10 ກະເລ ບົກບ່ອງຢ້ຽມ ປະຕູ ລົບອອກແລ້ວ 10 ກະເລ ປະຕູ ກໍຍັງເຫຼືອຢູ່ 230 ກະເລ. ແລ້ວບາດນີ້ມາຄູນ 100 ກະເລລະ 100 ກໍຕົກຢູ່ 23,000 ບາດ ແລະ ຫຼຸດໃຫ້ 3,000 ເອົາແຕ່ 20,000 ນັ້ນນະ. ຕັງຊ່ວຍ ອັນນີ້ກະຄືອ້າຍໄລ່ມາເນາະ. ແມ່ນແຫຼະ ກະມີແຕ່ວ່າຊຸມເຮົາຊິຟັງເບິ່ງເນາະ ວ່າຊິຈ້າງຕໍ່ບໍ່ ຫຼືວ່າມີການຕໍ່ກັນອີກບໍ່ເນາະ. ເຮົາກໍດຽວສະຫຼຸບກັນອີກທີ ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າທາງອ້າຍເພິ່ນສະຫຼຸບມາໃຫ້ວ່າປະມານ 20,000 ເນາະ. ແມ່ນ ແລ້ວກໍຟັງເບິ່ງວ່າທາງທີມງານ ຫຼືວ່າທາງບໍລີຊິ ຜູ້ທີ່ກຳງົບເນາະ ຜູ້ທີ່ມີງົບນ້ອງເພິ່ນນີ້ຊິຕໍ່ບໍ່ ຫຼືວ່າຊິຈ້າງຕໍ່ ຫຼືວ່າຊິພໍສ່ຳນີ້ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ ພີ່ນ້ອງເອີຍ. ເພາະວ່າບ່າວຍາວກໍຕັດສິນໃຈຕົວເອງບໍ່ໄດ້. ໜຶ່ງຄືບ່າວຍາວກໍບໍ່ໄດ້ມີງົບນ້ອງເພິ່ນຈັກກີບຈັກຫຍັງເລີຍ. ບັດນີ້ກໍມີແຕ່ຜູ້ແຫຼະ ຜູ້ທີ່ມີງົບທາງບໍລີພຸ້ນແຫຼະ ກັບຜູ້ນ້ອງພັດໄຊເນາະ ນ້ອງນິວ ວ່າເພິ່ນຊິຈ້າງຕໍ່ບໍ່ ຫຼືວ່າຊິຂໍຫຼຸດລົງອີກບໍ່ ຫຼືວ່າຈັ່ງໃດເນາະ. ນັ້ນແຫຼະ ກະຖ້າຟັງເບິ່ງນຳກັນ ພີ່ນ້ອງເອີຍ ມື້ອື່ນເນາະ. ບ່າວຍາວຄຸຍກັບບໍລີແລ້ວວ່າຈະມາເຮືອນຊານ ເພາະວ່າມື້ນີ້ເພິ່ນໄປ ພາແມ່ເພິ່ນໄປຟອກໄຕ ແລ້ວມື້ອື່ນຊິມານຳກັນ ມື້ອື່ນນະ. ແລ້ວມື້ນີ້ບໍ່ມາຫວາ? ແມ່ນ ມື້ນີ້ເພິ່ນບໍ່ໄດ້ມາ ມື້ອື່ນ ສາວຊິເມືອມື້ແລງ. ກະບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງດອກ ກະດຽວລົມກັນອີກເທື່ອໜຶ່ງກໍໄດ້ເນາະ. ປາສາມີແຕ່ນັ້ນເດີ. ຊຸມເຈົ້າກະຊິເມືອໄດ້ບໍ່? ເພາະວ່ານີ້ແຫຼະວ່າຊິເມືອແລ້ວ. ທາງນັ້ນກະອອກແລ້ວໄດ້ ແຕ່ວ່າມັນຄ່ຳ ເພິ່ນມາ ວ່າຈັ່ງໃດລະ? ຖ້າເມືອກໍພວກຄ່ຳ ເພາະວ່າຍັງ ລົດໃຫຍ່ ຍັງນັ້ນເດ້ ຍັງຖ້າເພິ່ນຟັງ. ບໍ່ ຖ້າຟັງອັນນີ້ເດ້. ບໍ່ໄດ້ມາ ບໍ່ໄດ້ມາບໍ່? ບໍ່ໄດ້ມາ ບໍ່ໄດ້ມາ. ເອົາລົດຈັກຂຶ້ນບໍ່? ເອົາລົດຈັກຂຶ້ນ ລົດໃຫຍ່ເອົາ. ເອົາລົດໃຫຍ່ເອົາ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ດຽວເຊິ່ງລຸ້ນເບິ່ງນຳກັນເນາະວ່າຊິປະມານເທົ່າໃດ. ດຽວເຮົາຊິມາອອກໄປກິນເຂົ້າກ່ອນເດີ. ໄປ ພີ່ນ້ອງເອີຍ. ສະບາຍດີເດີພໍ່. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ສະບາຍດີ ພໍ່ເປັນໄຂ້. ເວົ້ານະລາວວ່າ. ເອົ້າ ເພິ່ນບໍ່ເອົານ້ຳກ້ອນເດ້. ມາ ເຮົາກິນຊະ ພີ່ນ້ອງ ເພິ່ນບໍ່ເອົາກັນເນາະ. ມາ ນີ້ ເອົາ ມີນ້ຳກ້ອນກັບນ້ຳແຂງມາໃຫ້. ເຈົ້າ ພີ່ນ້ອງ ເຈົ້າ ເຈົ້າ ກ້ອນ ນ້ຳກ້ອນ ເປັບຊີເນາະ. ເປັນຫຍັງ? ຫວຍລວຍເບີ ຫວຍລວຍເບີເດີ. ຂອບໃຈຫຼາຍໆເດີເນາະ. ໃຫ້ເຈົ້າໄດ້ ຈັ່ງວ່າ ເມຍຜູ້ຮູ້ ຊູ້ຜູ້ງາມ ນັ້ນແຫຼະ ຄົນຈ່ອຍໆ ນ້ອຍໆ ຂາວໆ ເດີ ອ້າຍເດີ. ນ້ອຍ ຈ່ອຍໆ ຂາວ ໆ ປານໃດນະ ນ້ອຍເນາະ. ມີຂີ້ວັນໜ້ອຍໜຶ່ງ. ຄືຢູ່ຈ້ະ ຫັ້ນໂທມາ ຕັ້ງໃຫ້ກໍໄດ້ເນາະ. ມີຂີ້ວັນໜ້ອຍໜຶ່ງເນາະ. ແມ່ນຂ້ຽວຫັກ. ກິນນີ້ກໍໄປອັນນັ້ນແລ້ວ ກິນນີ້ພີ່ນ້ອງເອີຍ. ມານີ້ມາໃສ່ອີກຕໍ່. ຢ່ານະ. ບໍ່ກິນບໍ່ໄດ້ກາເຟນີ້ພີ່ນ້ອງ. ເອົາມາຊິກິນ. ບໍ່ກິນບໍ່ໄດ້. ບໍ່ກິນບໍ່ໄດ້. ຍອມໄດ້ເອົາປ໋ອງໜຶ່ງ. ລະວັງລະຫຼຸດປາກເດ້ ຈັ່ງໜ້ອຍໂມຫານີ້. ໃຊ້ມີດມາຕັດນະ. ນິວ ເຈົ້າໄດ້ກັບໃຜ? ເອີ ກິນໂລດ. ບໍ່ມີລະ. ມັນໄປແລ້ວ. ຂໍອັນນັ້ນໜ່ອຍ ເອົາໄມ້ຕັ້ງຫັ້ນນະ. ນີ້ ມີແນວແລ້ວນີ້ ຕັ້ງນະ. ບໍ່ໄດ້ມີຫຍັງເດ້ ບໍ່ໄດ້ມີຫຍັງ ຊິຖາມນ້ອງເພິ່ນຊື່. ໂອ້ ລົດໄປເຖົ້າແລ້ວເດ້ ລົດໝູນໝູນມັງເດ້ເນາະ. ຈັ່ງວ່າແທ້ເນາະ. ເອົາ ພີ່ນ້ອງເອີຍເນາະ ມາພໍ້ນ້ອງໆເພິ່ນ. ໝູ່ຄູ່ນ້ອງໆກິນເຂົ້າແລ້ວບໍ່ເຮີ້ຍ? ເອົ້າ ມັນຄືມີຕັບບັດນີ້? ຍາວເອີຍ ເຂົານັ່ງກິນກ່ອນໄປຈ້ະ. ເປັນຈັ່ງໃດ? ໄລ່ເຮົາໜີຊະດີກວ່າ ຍາວເອີຍ. ດ້ານ ບໍ່ໄດ້ເບິ່ງ ນອນໃສ່ນະກະ ໄລ່ເຮົາໜີຊະດີກວ່າໄປ. ມັນເປັນຫຍັງກໍໄດ້ແຫຼະ ຊິເປັນຫຍັງ ໄດ້ຢູ່. ອັນຕັບໃຜນີ້ນະ? ຕັບເຮົານີ້ແຫຼະ. ຕັບເຈົ້າບໍ່? ອັນນີ້ຄືຂອງເຈົ້າບໍ່? ໝາ ໝູເຮົາແຫຼະ. ເອີ ກະຕາລົດບໍ່ຍາວ ຄືມີຂອງແຕ່ຂອງບ່າວພັດໄຊແທ້. ບໍ່ ວາງຂ້ອຍນີ້ ບໍ່ ໝູມາໃສ່ຕອນໃດ ເຮົາກໍບໍ່ຮູ້ຄືກັນ. ເອົາອີ່ຫຼ້າ ກິນເຂົ້າແລ້ວບໍ່ເຮີ້ຍ? ໝູກິນເຂົ້າເບິດແລ້ວ. ຂ້ອຍຍັງໃສ່ຕຸ້ຍຢູ່ນະ. ໄປນັ່ງດູມຸມກ້ອງເຮົາບໍ່ໄດ້ເດ້ນີ້. ໄດ້ ໄດ້ ໄດ້. ຈັກໝູກໍນັ່ງໄປເຢງໄປຢ່າງຢູ່. ຢ່າໄປ ພັດໄຊກົ້ນນະ. ແບບວ່າເຮົາເວົ້າບໍ່ມີຫຍັງໂດດ ນັ່ງກະຍົງກະເຢງ. ໂອ້ຍ ກິນນ້ຳໝາກລຳໄຍກິນນະ. ໃຊ້ຈອກເຮົາຢູ່ໃສກິນ? ໄປແມ່ ສອງຜົວເມຍນີ້ໄປນັ່ງໃກ້ກັນແມ່. ຈອກເຮົາຕົວໃດ? ກິນເຂົ້າ ກິນເຂົ້າ. ຈອກຂ້ອຍຕົວໃດ? ຕົວນີ້ຂ້ອຍເຫັນເຈົ້າຈັບຕົວນີ້ໂຍນມາຕົວນີ້. ໂດຍ ເອື້ອຍ ຫຍັບມາ ໃຫ້ເຂົາຂຶ້ນໄປນັ່ງປ້າຍພຸ້ນ ເບິ່ງເພິ່ນຈັດແຈງ. ເປັນຫຍັງນະ? ຕູດໄປຕູດມາຢູ່. ເຂົ້າ ກິນເຂົ້າ ພີ່ນ້ອງເອີຍເນາະ. ໂອ້ຍ ເບວ ເບວ ຫຍັບມາພີ້ອີກ. ໂຕບໍ່ຄິດວ່າອ້າຍຊິຢາກບໍ່? ບໍ່ ອັນເປັບຊີ ມັນເບິດເຈາະ. ດຽວ ນັ່ງຕັກຂ້ອຍນີ້ ມາ ມາ ຍາກແທ້. ນັ່ງຕັກຂ້ອຍນີ້. ຮະ? ຫຍິບເອົາອອກນະ. ເວົ້າຫຼາຍ ໝູແລ້ວມີແຕ່ຮ້າຍເຮົາເນາະ ບັດເຮົາເລີຍເບິ່ງ ລືມແລ້ວບໍ່ມື້ຄືນນີ້ຕິ? ໝູເຮົາມີແຕ່ຮ້າຍ ບໍ່ ມື້ຄືນນີ້ຄືວ່າ ເຮົາລະສຸດແຕ່ຮັກແຕ່ແພງ. ໂດຍ ຄ່າລົດເພເຮົາຍັງບໍ່ໃຫ້ອີກ. ບໍ່ ບໍ່ຍ່າງ ລາວບໍ່ໃຫ້ອັນ ຄຽດເດ້ເຮົານີ້ ເມືອແມ່. ຫື ເທ່ນະ ປ້າ ແນ່ ຄືຫຼອຍຄືອ່ອນເນາະ. ເຫັນບໍ່ ມັນໄວເດ້ມື້ນີ້ອະ. ຕິດຈະຫຼວດຕິ. ຍັງເອີຍ ໝູຍັງຄື ປິ່ນຕົວນີ້ຫະ ແຕ່ມື້ຊືນນັ້ນ ແຂ້ວເພິ່ນນະ. ໂອ້ຍ ຟັດເດ້ ຟັດເດ້. ມີດ ມີດແລ້ວພວກເຂົາຈະກໍເວົ້າກັບບາບແລ້ວວ່າແຂ້ວ ນະ ມີຫຼອກພ້ອມນີ້ ມີຫຼອກແຂ້ວຕິດຢູ່ນີ້. ຄືຊິແມ່ນສະດອກແລ້ວຫຼຸດຊ້ຳນະ. ເອີ ມື້ນີ້ຄືໄດ້ຕັ້ງໃໝ່ວະ. ໂອ້ ຊື້ຕັ້ງວ່າ 5,000 ໂດລາ ທຳມະດາເດ້. ກະ ໂອ້ ກ້ອນລະ 2 ກະລັດພຸ້ນເດ້. ເອົາແມ່ເຮີ້ຍ ກິນເຂົ້າ. ເຂົາບໍ່ໄດ້ກິນເດ້ ເຂົາບໍ່ໄດ້ກິນເຂົ້າເດ້. ເຂົາລົດຫຸ່ນຢູ່. ນີ້ໄປກິນເຂົ້າ ນັ່ງຟັງເປັນເຈົ້າ. ນັ້ນນະ. ບໍ່ ຖາມເບິ່ງຊື່. ໂອ້ ເຂົ້າກັບແຈ່ວກັບຊີ້ນແຫ້ງ ແຊບເດ້ອາຫານນີ້. ມາແລ້ວ ທຳແຊບ ມາ ມາຮອດ ແຈ່ວນີ້ກະຈັກປີແລ້ວ. ຮະ? ຈັກປີແລ້ວແຈ່ວນີ້. ແມງດາ ແຈ່ວແຫ້ງ ແມ່ນບໍ່? ຈັກປີແລ້ວ. ໄປເຜົາຮ້ານຖິ້ມຍັງຫຍັງ ເນາະ. ຮ້ານແມ່ໂຕຍັກ ຮ້ານແມ່ລາວຈ້ະ. ເອີ ວ່າແລ້ວຂະໜົມຂ້ອຍຄືບໍ່ສັ່ງນີ້. ຈັ່ງເດ້ ຫາດາວເຮົາກໍໄປມື້ລະຮ້ານ. ເອົາ ໃຜເອົາໄປໃຫ້? ສັງ ເນາະ ປ້າໂທ້ ປ້າບໍ່ເອົາໄປໃຫ້? ແມ່ນ. ປ້າໂທ້. ອ່ະ ຂໍອະນຸຍາດກິນເຂົ້າກ່ອນພີ່ນ້ອງ. ກິນເຂົ້າກະຊິຕິດຕີນປັ່ນນຳ. ໄດ້ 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 ໃຫ້ເຮົາບໍ່? ໃຜ ໃຜ ຮະ? ໄດ້ ໄດ້. ເອົາ ກິນອື່ມໄວ້ເອົາ. ໄດ້ແລ້ວ ຂອບໃຈ ເຮົາກິນອີ່ມລະ. ແລ້ວບໍ່? ໄດ້ແລ້ວ. ປະ ປະ ຮະ ປະໄວ້ນີ້ ອັນນີ້ນະ ໄວ້ຜົມໄງ. ວານນີ້ນະ ກິນເຂົ້າກັບຕົ້ມໝີ່. ຄ່ຳແລ້ວເນາະ ຢູ່ແທ້ຢູ່ວ່າແຕ່ລະຄົນ. ໃໝ່ຢູ່ນີ້ວະ. ມັນໃໝ່ເລີຍກິນແລ້ວ. ນີ້ ນີ້ ຊິຕີກັນບໍ່ນີ້? ມັນກໍມັນຫຍາບ ກິນບໍ່ໄດ້. ຢາກຂອງແມ່ຕົວເອງເນາະ. ຄຳໃຫຍ່ນີ້ແຫຼະ. ຄຳໃຫຍ່ບໍ່ນີ້ຮະ? ຊີ້ນໄດ້ຕົວໃຫຍ່ນະ. ໂອ້ຍເນາະ. ປ້ອນທາງປາກເລີຍ. ຈັ່ງເອົາເດ້. ເອົາເປັນຫຍັງຢູ່ນະ? ມັນໃໝ່ຢູ່ເດ້. ໃໝ່ຢູ່ ເນາະ. ປາກປ້ອນເບິ່ງດູນະ. ແພງບໍ່ເນາະ? ແພງບໍ່? ອັນ ສຳລັບຕາ ຈະແພງບໍ່ແພງ. ມວຍຫົວຕິ ແທງຖິ້ມຊະໄປ. ມວຍຫົວ ຕາ ແທງຖິ້ມຊະໜ້ອຍຕາ. ອ້າວ ແພງສ່ຳໃດ? ແພງສ່ຳໃດ? ສ່ຳໜ້ອຍຕາ ສ່ຳໜ້ອຍຕາຫຍັງວະ? ບໍ່ ຍັງບໍ່ສ່ຳອ້າຍແພງເມຍອ້າຍດອກ. ຈະແພງສ່ຳໃດຈ້ະ? ອ້າຍເຄິ່ງຂັ້ນຢາກເອົາອັນໄຂ່ຂາຍອັນໃຫ້ເມຍອັນ ໄປເສີມດັງຕິ. ເອີຍ ຈະໄດ້ບໍ່ໄຂ່ ເສຍສະຫຼະເລີຍ. ເອົາໄຂ່ໜ່ວຍໜຶ່ງຂາຍໃຫ້ນະດຽວນີ້. ເພາະເມຍມີເງິນໃຊ້ນະ. ມີໄຂ່ໜ່ວຍດຽວ. ໄປໃຊ້ໜ່ວຍໜຶ່ງນະ. ຮະ? ໄປໃຊ້ໜ່ວຍໜຶ່ງ. ໂອ້ ໄປແລ້ວ ໄປແລ້ວ. ໂອ້ຍ ວ່າ ບໍ່ ບໍ່ຍາວ ຈະແພງເມຍເຈົ້າສ່ຳໃດ? ຄົນແຂງ ຄົນມີຫຼາຍຕິ. ຄົນແຂງມີຫຼາຍເນາະ. ຫຼາຍບໍ່? ເຮົາເຫັນເຈົ້າບໍ່ໄດ້ມີເຈົ້າແທ້ແຫຼະ. ວ່າຍາວ ບໍ່ມີຄົນແຂງບໍ່? ບໍ່ມີ. ຕັດຖິ້ມ. ເຮົາແທ້ແຫຼະ. ບໍ່ໄດ້ມີຫຼາຍແຕ່ໜວດລະ. ໂອ້ຍ ລາວແກ້ເສື້ອອາບນ້ຳຕົວນັ້ນ ຍັງບໍ່ໄດ້ມີຫຍັງເລີຍ. ຕອນນັ້ນຢູ່ໂຮງແກ້ ເວົ້າມາ. ຜູ້ຊາຍຢູ່ນຳກັນເນາະ ຫຍັງ? ຄັນວ່າເນາະ ພີ່ນ້ອງເອີຍ ບ່າວນິວລະບໍ່ເຄີຍ ເຄີຍນອນນຳກັນເທື່ອດຽວ ຫ້ອງດຽວກັນກັບອ້າຍຍາວນະ. ນອນເທິງດຽວຢູ່ ແຕ່ວ່າເປັນນອນ ມັນນອນ ເຮົານອນຕຽງຄູ່ ນອນຕຽງຄູ່ຕອນນັ້ນ. ອັນນີ້ຕຽງດຽວ. ຂະໜາດວ່າລາວແກະສົ້ງເຫັນແຕ່ສະລິບກໍຍັງວ່າ ຂີ້ດຽນລາວ. ຂີ້ດຽນບໍ່? ຂີ້ດຽນຫຍັງອະ? ເອົາ ມັນລະງອກຢູ່ແລ້ວ. ອໍ ແທ້ລະເນາະ ງອກເນາະ. ຜູ້ຊາຍຄືກັນ ເນາະ. ຄືກັນຢູ່ ແຕ່ວ່າມັນບໍ່ເຄີຍເດ້. ຄົນຫຼາຍບໍ່? ເຄີຍແບບໃດ? ຈະຫຍັງລະ ຄົນຈະຫຍັງລະ. ເຮົາບໍ່ໄດ້ຄິດວ່າໝູ່ຂີ້ດຽນໄດ້. ແພງວ່າລາວຂີ້ດຽນເຈົ້າຕະຫຼອດມາ. ເວົ້າເອີເນາະ. ຄົນແຮງນ້ອຍໃຈຢູ່. ສັກງ່າຍໆ ບຶ້ມໆ ໜ້າຈະໂຕໄວ້ຂ້ອຍ. ບໍ່ ແບບມັນເປັນແນວໃດຈ້ະ ມັນບອກບໍ່ຖືກນະ ພີ່ນ້ອງເອີຍເນາະ. ແບບວ່າ ຄັນແນວວ່າຄົນເຮົານັ້ນນຳກັນຄູ່ມື້ ຄູ່ມື້ ຄູ່ມື້ ມັນກໍຊິບໍ່ນັ້ນນະ. ຂ້ອຍເປັນຄົນບໍ່ອາຍ. ຂ້ອຍເປັນຜູ້ຊາຍ ແກະສະລິບມານະ. ເວົ້າງ່າຍ ຂ້ອຍເປັນຄົນບໍ່ອາຍ. ແມ່ນ. ເພາະວ່າບາງເທື່ອຂ້ອຍອອກໄປເປີດນ້ຳເຮືອນ ຂ້ອຍກໍຍັງນຸ່ງຊຸດອອກໄປບາງເທື່ອ ຖ້າບໍ່ມີໃຜຢູ່ເຮືອນນະ. ຖ້າບໍ່ມີໃຜຢູ່ເຮືອນນະ. ເຮົາລຸ້ນອາຍເດ້. ທຳມະດາ ຄັນຢູ່ເຮືອນເຮົາ ຕຸ້ມ ຄັນຢູ່ເຮືອນຕົວເອງເຮົາກໍຄືກັນ. ຕຸ້ມແພ. ບໍ່ ນີ້ກໍແລກໆ ກໍທຳອິດກໍໃສ່ສົ້ງໃສ່ເສື້ອ ຢູ່ໄປຢູ່ໄປກໍແກະສົ້ງຕິດເດືອນ. ເຮົານະຢູ່ໃນເຮືອນຕຸ້ມ ເອົາແລກໆ ກໍໃຫ້ຢູ່ໄປ ຢູ່ໄປຢູ່ມານຳກັນບັດ ທຳມະດາ ຖອດໂຊະ. ແມ່ນ ອັນນີ້ມາຢູ່ກັນໄປ ຢູ່ໄປດົນມາແລ້ວມັນດຶ້ງຢູ່ແລ້ວວະ ກໍບໍ່ໄດ້ທຳມະດາ ພີ່ນ້ອງເອີຍເນາະ. ຄືຢູ່ເຮືອນນອນຄູ່ມື້ກໍແກະສົ້ງແກະເສື້ອ. ເຮົາບໍ່ຄືແລ້ວ. ບໍ່ໄດ້ບໍ່? ບໍ່ໄດ້ເຮົານະ. ນຸ່ງສົ້ງຂາເຄິ່ງ ນຸ່ງເສື້ອທຳມະດານີ້ແຫຼະ. ເວົ້າຂໍໂທດນຳ ພີ່ນ້ອງເອີຍ. ອັນນີ້ຍັງຈຳນ້ອງປະໄທ. ຖ້າໝູ່ຢູ່ເຂດເຊໂປນແຮງໜັກ. ຍັງປີນກັນເລີຍ ນອນກອດກັນຊ້ຳ. ກອດເລີຍ ຂ້ອຍກັບບ່າວບຸນ. ຄືອ້າຍຕູນນະ ເພິ່ນກັບອ້າຍຕູນກໍມັກກອດກັນ. ບ່າວບຸນສາລະວັນ ເວົ້າຂໍໂທດ ລາວໃສ່ແຕ່ກາງເກງໃນ. ອັນເອີ້ນມັນຫຍັງ ເອົາຂາກ່າຍນະ. ຂ້ອຍກໍກອງກົ້ນ ຂ້ອຍກອງກົ້ນຢູ່ ກໍຄືຖືກເບິດອະ. ອັນພໍ່ມອງເຫັນພາບບໍ່? ກະຕຳເບິດອະ ງາມກົ້ນຂ້ອຍນະ. ໃສ່ສະລິບກັບອັນຍານໆນີ້ກໍຈະບອດອອກມາຕິ. ແຕ່ວ່າເຮົາ ຄືຖາມວ່າເຮົາ ແມ່ນບໍ່ ແຕ່ມັນຄືໝູ່ຄູ່ນະພີ່ນ້ອງ ເຮົາດຶ້ງ ເຮົາແບບວ່າ ຂ້ອຍກໍບໍ່ ເຮົາເຫັນເຈົ້າມັກກອດກັບອ້າຍຕູນເຈົ້ານະ. ແມ່ນ ເຮົາບໍ່ໄດ້ຄິດຫຍັງຫຼາຍນະ. ແມ່ນ ແຕ່ວ່າເຮົາກໍຕ້ອງເບິ່ງຄົນຄືກັນໄດ໋ ວ່າໝູ່ຄົນໃດເຮົາຫຍອກໄດ້ ຄືໝູ່ຄົນໃດເຮົາໃຫ້ຫຼິ້ນບໍ່ໄດ້ ເຮົາກໍຕ້ອງເບິ່ງກ່ອນ. ໝູ່ຜູ້ມັກ ຜູ້ຊີຣຽສກໍມີ ເຮົາກໍເບິ່ງຄົນຄືກັນ. ຄືສະໄຕລ໌ວ່າບຸນສາລະວັນນີ້ ລາວເປັນຄົນແບບວ່າບໍ່ໄດ້ຖືໂຕ ບໍ່ໄດ້ຊີຣຽສ. ແມ່ນ ລາວກໍມັກຫຍອກຄືກັນນະ. ເຮົາກໍເບິ່ງຄົນຄືກັນວ່າ ເຮົາຫຼິ້ນນຳຜູ້ນີ້ນຳໄດ້ບໍ່ ເຮົາຈຶ່ງຫຼິ້ນນະ. ຄືຂ້ອຍກັບອ້າຍຂ້ອຍກໍບໍ່ໄດ້ເຄີຍຫຍອກກັນໄດ໋. ຄືເຂົານຸ່ງໜວດ ເຂົາບໍ່ບຸນນີ້ບໍ່ໄດ້ ກໍບໍ່ໄດ້ເຄີຍແບບນອນກ່າຍນອນຫຍັງກັນບໍ່ໄດ້ ກໍຕັ້ງອີກໄດ໋. ທີ່ຈິງກໍພໍ່ດຽວແມ່ດຽວເກີດມາກໍບໍ່ເຄີຍຫຍອກກັນອີກໄດ໋. ມັນຄຶງໃສ່ກັນຊ້ຳຕິ. ຄຶງໃສ່ກັນຊ້ຳ. ອັນນັ້ນມັນໄປອີກແບບໜຶ່ງອີກນະ. ມັນກໍໃຫຍ່ໂພດ. ໃຫຍ່ບໍ່? ຕອນຝາເຮືອນ. ດຽວມາຍ້ອນມາທາງນີ້ກ່ອນຈັກໜ້ອຍພີ່ນ້ອງເອີຍເນາະ. ກະຍັງນີ້ ຖາມທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ໂດຍ. ລົດໄປໃສຕອນນີ້? ເອົາຢູ່ເຮືອນ. ສ້ອມບໍ່? ຍັງບໍ່ໄດ້ສ້ອມ ຕໍ່ຢູ່ເຮືອນນັ້ນແຫຼະ ເພາະວ່າມື້ເຊົ້ານີ້ກໍພາອອກມາແດ່. ແບບວ່າ ເອົາລົດໃຜສະມາມື້ນີ້? ລົດແມ່ເຖົ້າ ລົດແມ່ສາວເບວ. ລົດແມ່ເຖົ້າເຈົ້າ ຫຼືວ່າລົດແມ່ສາວເບວ? ຢືມເພິ່ນມາບໍ່? ແມ່ນ. ແລ້ວເພິ່ນຂີ່ລົດໃສບັດນີ້? ເພິ່ນໄປກັບໝູ່ໄປວຽກ. ໃຫ້ເພິ່ນໄປກັບໝູ່ກ່ອນວ່າ. ເອົາ ແມ່ເຈົ້າເຮັດວຽກບໍ່ເນາະ? ໂດຍ ເຮັດໄດ້. ຢູ່ແລ້ວເດ້ ໂຮງງານຢາສູບ. ໂຮງງານຢາສູບໃກ້ບ້ານ. ບັດນີ້ຊິວ່າຈັ່ງໃດພີ່ນ້ອງເອີຍເນາະ ເມື່ອຄືນນີ້ກະນັ່ງກິນຕົ້ມໝີ່ນຳກັນດີໆຢູ່ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນວ່າຊິອອກເມືອກ່ອນເດີອ້າຍ ເພິ່ນວ່າ. ບໍ່ ເພາະວ່າກໍຊິອອກເມືອ ທີແລກຊິເມືອນຳອ້າຍລີ ແລ້ວເພິ່ນຖາມເມືອນຳອ້າຍລີ ແລ້ວບັດນີ້ຫາ ອັນເບິ່ງລີນກໍຄືຊິຮອດຢູ່ວ່າຊັ້ນເນາະ ກໍພາກັນໃສ່ລີນ ໃສ່ຫັ້ນແຫຼະພີ່ນ້ອງ ໃສ່ເຂົ້າໄປກໍອັນ ພໍດີລີນກໍຍັງເຫຼືອເຄິ່ງໜຶ່ງ ຂີ່ອອກເມືອ ບໍ່ຮອດໃສເວົ້າ ບໍ່ຄິດວ່າມັນຊິບົກໄວປານນັ້ນຫັ້ນນະ. ກໍເລີຍວ່າແລ້ວເບິດ ຈູງ ໄປຕາຍຢູ່ໃສ? ນີ້ນະ ທາງອອກບໍ່. ແລ້ວຄິດຈັ່ງໃດຄືໃຫ້ຜູ້ສາວນັ່ງເມື່ອຄືນ? ຄວາມຄິດເຈົ້າ. ທີແລກກໍຈູງນຳກັນເນາະ ເພິ່ນກໍຍ່າງໄປໜ້ອຍໜຶ່ງ ຢ້ານເພິ່ນເມື່ອຍ. ຢ້ານເພິ່ນເມື່ອຍ ເພິ່ນປວດແຂ້ງປວດຂາ ເຮົາກໍເລີຍວ່າ ເອົາ ຊັ້ນເຈົ້າຂຶ້ນຊະ ດຽວຂ້ອຍຊິຊຸບກໍໄດ້. ກໍເລີຍວ່າໃຫ້ເພິ່ນຂຶ້ນ. ບາດນີ້ຈຸດຕຳໃຈຂອງເຈົ້າເຮັດເປັນຈັ່ງໃດເມື່ອຄືນນີ້ ຄືນ້ຳຕາລູກຜູ້ຊາຍພີ່ນ້ອງເນາະ ໄຫ້ອີ່ຫຼີແລ້ວ ບໍ່ໄດ້ແມ່ນຄອນເທັນໃດພີ່ນ້ອງເອີຍເນາະ ແບບນ້ຳຕາໄຫຼຜຶກໆອອກມາອີ່ຫຼີເດ້ ເປັນຈັ່ງໃດ ຈຸດໃດ ຄຳໃດທີ່ອ້າຍລີຖາມ? ກະເພິ່ນຖາມເລື່ອງອັນນັ້ນເນາະ ຫຍັງເກາະ ລົດເກົ່າ ແຕ່ວ່າເພິ່ນກໍບໍ່ອາຍນະ ແບບວ່າເພິ່ນຂີ່ລົດເກົ່ານຳເຮົາ. ກໍຄືບາງຄົນ ບາງຄູ່ບາງຄົນເນາະ ເພິ່ນກໍວ່າ ຄັນຂີ່ລົດຈັກເກົ່ານີ້ ໜ້ອຍສຸດແລ້ວເພິ່ນຊິກ້າຊ້ອນທ້າຍນຳເຮົາ. ແບບວ່າມາວຽກນຳເຮົາທຸກມື້ ຂີ່ໄປຫັ້ນໄປນີ້ກະ ເພິ່ນກໍບໍ່ໄດ້ວ່າຫຍັງຫັ້ນນະ ບໍ່ໄດ້ຈົ່ມ ບໍ່ໄດ້ຫຍັງ. ນ້ອງກໍບໍ່ໄດ້ຈົ່ມບໍ່? ບໍ່. ເພາະວ່າຄ້າຍໆວ່າຖ້າເຮົາເປັນຜົວເປັນເມຍກັນນີ້ກະ ມັນກະອີກແບບໜຶ່ງໃດ໋ພີ່ນ້ອງເອີຍ ມັນກະອີກຟິວໜຶ່ງວ່າຊັ້ນຊະເນາະ. ຖ້າເປັນຜົວເປັນເມຍກັນນີ້ ມັນຊິເປັນອາລົມອີກອາລົມໜຶ່ງ ແຕ່ວ່ານີ້ຄືຜູ້ບ່າວຜູ້ສາວເດ້ພີ່ນ້ອງເອີຍ. ຜູ້ບ່າວຜູ້ສາວ ກະນ້ອງເພິ່ນກໍຍັງມາຕາກແດດຕາກຝົນນຳ ແມ່ນ ກໍຖືວ່າ ກ້າສູ້ໄປນຳເຮົາ ກ້າສູ້ໄປເນາະ. ກໍຂີ່ລົດຫ່າງໆເນາະ ກໍລຳບາກລຳບົນໄປນຳກັນ ກໍເປັນ ໂດຍ ມັນເປັນ ເຂົາເອີ້ນວ່າເປັນຊ່ວງເວລາທີ່ ພິສູດ ພິສູດວ່າຜູ້ນີ້ຊິຢູ່ນຳເຈົ້າໄດ້ບໍ່ເນາະ. ແມ່ນ ນີ້ກໍຈັກເດືອນແຫຼະ ແຕ່ຕົ້ນປີ ເດືອນນີ້ເດືອນ 7 ບໍ່ 7 ເດືອນ ຄົບກັນມາ ບໍ່ແມ່ນ ອັນນັ້ນນະ ແບບວ່າເພິ່ນມາສູ້ນຳເຮົາ ແບບອອກຈາກວຽກມັນ ແລ້ວກໍມາລຸຍນີ້ຕໍ່ ກໍປະມານ 7 ເດືອນກວ່າ ແຕ່ວ່າຄົບກັນມາກໍດົນລະ 2-3 ປີ 3 ປີປາຍ. ກັບເຫັນພາບເມື່ອຄືນນີ້ກໍ ໂອ້ ພີ່ນ້ອງກໍ ຄືແບບ ຊື່ນຊົມເນາະ ຊື່ນຊົມ ໂດຍ ຄືແບບມັນອອກຈາກໃຈເຮົາເລີຍ ນ້ອງໆເພິ່ນ ພີ່ນ້ອງເອີຍ ແບບ ໂອ້ ແບບເຮັດໄດ້ຈັ່ງໃດຫັ້ນນະພີ່ນ້ອງ ຄືວ່າ ໃຫ້ຜູ້ສາວຂຶ້ນຂີ່ ແລ້ວກໍຊຸກລົດຕ້ອງແນ່ງ ຕ້ອງແນ່ງ ຕ້ອງແນ່ງຫັ້ນນະພີ່ນ້ອງເນາະ. ຊຶ່ງໂມເມັນນີ້ເຮົາເຫັນຍາກພີ່ນ້ອງເນາະ ກໍເຄີຍເຫັນຢູ່ພີ່ນ້ອງ ເຄີຍເຫັນ ແຕ່ວ່າຈະເປັນສະໄຕທາງລູກເນາະ ທີ່ເຮົາເຫັນ ແຕ່ຜູ້ບ່າວຜູ້ສາວຊີ້ຈະບໍ່ຄ່ອຍເຫັນພີ່ນ້ອງເນາະ. ຄືຢູ່ໃນຊ່ວງເວລາກຳລັງພິສູດໃຫ້ກັນ ຝົນຕົກ ເພິ່ນວ່າຫຍັງເກາະ ອັນນ່າ ຝົນຕົກກະແຂ່ງ ນ້ຳແກ່ງກະລອຍ ພີ່ນ້ອງເອີຍເນາະ. ຖ້າຄືເຮົາເປັນຜົວເປັນເມຍກັນແລ້ວ ມັນກະຊິເປັນອີກຟິວໜຶ່ງພີ່ນ້ອງເອີຍເນາະ ກໍບໍ່ແມ່ນວ່າຟິວຊັງຫຍັງດອກ ກໍຟິວຮັກແພງຄືກັນແຫຼະ ແຕ່ມັນກໍຊິເປັນອີກອາລົມໜຶ່ງຫັ້ນນະ. ອັນນີ້ກະອາລົມນີ້ກໍຄືໂຕອາລົມທີ່ ໂອ້ ນ້ອງເພິ່ນກ້າມານຳ ຂີ່ໄປນຳເນາະ ກາງຄ່ຳກາງຄືນ ແບບລຳບາກລຳບົນ ຝົນຕົກໄປນຳ ກໍ ໂອ້ ສຸດແຫຼະພີ່ນ້ອງເອີຍເນາະ ໄປໃສກໍໄປນຳ. ຖືວ່າເປັນເວລາພິສູດນ້ອງເພິ່ນແຫຼະ ພ້ອມຊິເອົາເປັນແມ່ຂອງລູກບໍ່? ໂດຍ ຄິດວ່ານັ້ນເນາະ. ບັດນີ້ອ້າຍຖາມກ່ອນບັດນີ້ ລົດນີ້ ຖ້າໄດ້ ສົມມຸດວ່າມີເພິ່ນຊື້ໃຫ້ດີນີ້ ນ້ອງຢາກໄດ້ສີຫຍັງ? ລົດນີ້ ແມ່ນ ກະ ເອົາແບບຂອງອ້າຍນີ້ ເອົາ ລົດນີ້ ລົດໄທເລີຍ. ກະບໍ່ເລືອກອ້າຍ ແຕ່ວ່າ ບໍ່ໃຫ້ສີ ມີສີໃນໃຈ ສີມັກເນາະ ສີມັກເລີຍ ຄັນວ່າສີທີ່ແບບວ່າມັນເຂົ້າສະຕາກັບຊຸມເຮົາ ກະຄືດຳແດງ ກະຄືສີກັນລົດເຮົາຂີ່ຫັ້ນແຫຼະ. ດຳ ດຳ ແຕ່ວ່າຕ້ອງມີແດງ ຫຼັກໆຄືແດງຊະ ເວົ້າງ່າຍໆກະດຳ ສີແດງ ແດງ ໂດຍ ສີແດງຂຽວກະໄດ້ ແດງຟ້າກະໄດ້ ດຳ ແດງ ແດງ ດຳກະໄດ້ ແຕ່ວ່າຂໍມີແດງ ແດງຟ້າ ໂດຍ ແດງຂຽວ ແມ່ນຫຍັງເດ້ບາດ? ບໍ່ ເວົ້າງ່າຍກະຄືຫຼັກໆຄືຕ້ອງໃຫ້ມີສີແດງ ເພາະວ່າຖືກກັບສີແດງ. ແມ່ນ ຖືກສະໂຫຼກ ຄືຖືກສະຕາ ຄືແບບອ້າຍ ຄືອ້າຍມັນກະເປັນຂີດສີແດງ ຄືລົດຊຸມເຮົານະ ຂອງເຈົ້າຂີດເຫຼືອງ ແດງຫຍັງກະໄດ້ແມ່ນບໍ່? ແມ່ນ ແດງໃດກະໄດ້ ແຕ່ວ່າໃຫ້ມີສີແດງໃນລົດນັ້ນ. ໂດຍ ເປັນ ເພາະມັນຖືກກັບເຮົາເນາະ ວ່າຄົນ ແດງຂາວໄດ້ບໍ່? ກະໄດ້ ຄືລົດ ຄືຂອງບໍ່ຕູນໄດ້ບໍ່? ໄດ້ໝົດ. ແມ່ນ ແມ່ນ ແບບນັ້ນກະໄດ້ ຂໍແຄ່ມີສີແດງຫັ້ນນະ. ໂອ້ ເພາະວ່າຄັນເວົ້າຕາມຄວາມເຊື່ອຫັ້ນນະ ຄືລົດແມ່ເຮົາກະຕຳເທົ່າໃດເທື່ອໄດ້ຫະ ບໍ່ເປັນຫຍັງ ລົ້ມກະລົ້ມເທົ່າໃດເທື່ອ ມີແຕ່ບາດໂປກຊື່ໆ ເພາະເຮົາເຮັດຕຳກະເທົ່າໃດເທື່ອ ແຕ່ວ່າມັນຄູນຄວາມໝາຍຫັ້ນນະ ມັນຄູນ ຖືກກັບສີແດງ ເວົ້າງ່າຍໆກະ ໂດຍ ລອດປອດໄພສີແດງ ເວົ້າງ່າຍໆ. ບັດນີ້ ສົມມຸດວ່າໄດ້ອີ່ຫຼີນີ້ ນ້ອງຊິເຮັດແນວໃດ? ດີໃຈເນາະ. ໂດຍ ກະດີໃຈ ແມ່ນ ເລື່ອງດີໃຈ ເຮົາດີໃຈແຫຼະ ແຕ່ວ່າຊິແບບໃດ? ກີ້ວ່າຖ່າຍຄລິບ ຖ້າໄດ້ມັນກະດີ ເພາະວ່າເຮົາ ລົດທີ່ວ່ານັ້ນກະລົດ ເປັນລົດແມ່ເຮົາຫັ້ນນະ ມັນກະຄິດວ່າຢາກຜ່ອນຢູ່ ວ່າທີແລກວ່າ ຖ້າຫາກວ່າຄອບຄົວພໍ່ແມ່ຢູ່ດີມີແຮງ ອະນາຄົດວ່າປີໜ້າ ຄັນວ່າຫາເງິນຫາຄຳໄດ້ ວ່າຢາກຜ່ອນລົດຈັກນີ້ແຫຼະ ວ່າຢາກຜ່ອນ ເອົາມາຂີ່ໄປວຽກໄປງານເຮົາຫັ້ນນະ. ເພິ່ນວ່າມີແດງເນາະ ໂດຍ ແດງຕັດຂາວກະໄດ້ ຫຼືວ່າລົດ ຫຼືວ່າແດງສີ ແດງຟ້າກະໄດ້ ຂໍແຕ່ວ່າມີແດງ ຫຼືວ່າແດງຂາວຄືຂອງບໍ່ຕູນກະໄດ້ເນາະ. ໂດຍ ຂໍແຄ່ມີແດງ ຫຼືວ່າເອົາຄືຂອງບໍ່ຕູນກະໄດ້ບໍ່? ກະໄດ້ ຫຼັກໆຄືສີແດງ. ໂອເຄ ຄະແນນວ່າເລືອກຫັ້ນນະ ກະແດງ ບໍ່ຕູນກະແດງເດ້ ໂດຍ ມີແດງຂາວເດ້ ແມ່ນ ຂອງບໍ່ຕູນມີແດງຂາວ ຖືກກັບສີແດງພຸ້ນ. ໂດຍ ໂອເຄເນາະ ໃຫ້ອວຍພອນໃຫ້ເຈົ້າເດີ. ໂດຍ ປະມານມື້ອື່ນນີ້ຄິດວ່າຈະໄດ້ຢູ່ດອກພີ່ນ້ອງເອີຍເນາະ. ຖືກເລກບໍ່? ເຈົ້າຊິຖືກເລກບໍ່? ຈັກ ອ້າຍ ບໍ່ພໍ ມີແຕ່ວ່າເຈົ້າເມືອສວດມົນເດີ ໂດຍ ອະທິຖານຄຳຂອງອ້າຍຍາວເວົ້າເນາະ. ດຽວມື້ອື່ນນີ້ ໄດ້ແທ້ບໍ່? ໄດ້ ຂໍໃຫ້ໂຊກດີເດີ. ໂດຍ ໃຈຫຼາຍໆ ອ້າຍ ຂໍໃຫ້ໂຊກດີເນາະ. ສາທຸ ສາທຸ ທຳໄດ້ແລ້ວ ລ້ຽງຈຸ້ມຈີນໄດ້ແດ່ເດີ. ໂອ້ຍ ບໍ່ວ່າແຕ່ລ້ຽງຈຸ້ມຈີນ ຊິລ້ຽງຫຍັງ? ເອົາເປັນໂຕເລີຍກະໄດ້. ມີຫຍັງເປັນໂຕ? ບໍ່ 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 ຈຸ້ມຈີນກະໄດ້ ຈຸ້ມຈີນກະໄດ້ ຫຼືວ່າກໍອາເມລິກາໂນ່ກະໄດ້ ອາເມລິກາໂນ່ຈອກໜຶ່ງກະໄດ້. ໂອ້ຍ ຖ້າໄດ້ອີ່ຫຼີກະ ຮະ? ເວົ້າແຕ່ເພື່ອຕົວເອງ ກະເພື່ອທີມງານແດ່. ຄັນໄດ້ອີ່ຫຼີ ດຽວໜຶ່ງ ກະຊິ ເອົາ ກະຜູ້ລະຈອກນີ້ແຫຼະ. ໂດຍ ນີ້ໄດ້ນະ ສ່ຳນີ້ ອາເມລິກາໂນ່ເນາະ ອາເມລິກາໂນ່ຄົນລະຈອກກະໄດ້ ບໍ່ກິນຫຼາຍດອກ. ເຮົາກະບໍ່ຮູ້ຊ້ຳ ອາເມລິກາໂນ່ ນ້ຳນີ້ບໍ່? ກາເຟດຳ ກາເຟດຳ ກາເຟບໍ່ປະສົມຫຍັງທັງຢ່າງ ກາເຟລ້ວນໆ. ບໍ່ໄດ້ຮູ້ອີ່ຫຼີໃດ ບໍ່ໄດ້ຮູ້. ໂອ້ ຄັນຄືພວກກາເຟກະຮູ້ຈັກແຕ່ອາເມຊອນກັບຊາຂຽວ. ຈະໄປໃຫ້ອ້າຍເວົ້າຊື່ແບບນີ້ແລ້ວໂລດ. ກາເຟດຳກິນແບບຊື່ໆນີ້ແຫຼະ ກິນຂົມຊື່ໆນີ້ແຫຼະ ກິນແບບມັນບໍ່ໄດ້ກິນ ຂົມເລີຍແຫຼະ ບໍ່ໄດ້ກິນ ບໍ່ໄດ້ກິນເອົາລົດຊາດແຊບ ກິນເອົາແບບ ໃຫ້ຢູ່ ໃຫ້ຢູ່ ອ້າຍກິນແລ້ວອ້າຍຢູ່ແບບວ່າຕາໃສມອງໆຢູ່ນະ. ກິນເພື່ອຢູ່ນະ ວ່າງ່າຍໆ. ແມ່ນ ໆ ອັນນັ້ນຈົ່ມເອົາຢາກຫຼັບ ຢາກຫຼັບ. ແຕ່ວ່າມັນມີແຮງໃດ໋ ກິນແລ້ວມັນບໍ່ເຈັບຫົວ ເຮົາລຶ້ງນະພີ່ນ້ອງເນາະ. ຄວາມຄິດ ຈຳຄຳເຈົ້າເວົ້າໄວ້ເດີ. ໂດຍ ຄຳໃດຄຳນັ້ນນະ. ໂອເຄເນາະ ພີ່ນ້ອງເອີຍ ມື້ຄືນນີ້ຫາຄິດວ່າແນວໃດກະແນວແຫຼະ ຄັນວ່າມັນໃກ້ປ່າອີກເດ້ ມື້ຄືນນີ້ມືດກະມືດ ໃຄແຕ່ວ່າມັນຕິດບໍ່ໄດ້ ແຕ່ມັນໃຕ້ຕາໄດ້. ມັນກະເລີຍວ່າຄິດໃສ່ຊະວ່າ ແລງຂ່າວ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ກິນເຂົ້າກິນນ້ຳກ່ອນຈ້າພີ່ນ້ອງເອີຍເນາະ. ມີສ່ຳນີ້ແຫຼະທີ່ຖາມນ້ອງເພິ່ນ ກະຂໍໃຫ້ຊຸມເຈົ້າສົມຫວັງເນາະ ເພາະວ່າ ຖາມໄປກໍແຮງຍືດແຮງຍາວ ກໍຖາມນ້ອງເພິ່ນຫຼາຍເທື່ອແລ້ວແຫຼະພີ່ນ້ອງເອີຍ ເລື່ອງການແຕ່ງການແຕ່ງງານເນາະ. ກໍເປັນຄູ່ກຳລັງຕິດຕາມແບບວ່າ ລຸ້ນວ່ານ້ອງເພິ່ນນີ້ຊິອົດທົນຕໍ່ສູ້ນຳຜູ້ນີ້ໄດ້ສ່ຳໃດພີ່ນ້ອງເອີຍເນາະ. ຊິວ່າເປັນນ້ອງໃໝ່ກໍໄດ້ພີ່ນ້ອງເອີຍເນາະ ກໍເປັນນ້ອງເຂົ້າມາໃໝ່ກໍວ່າໄດ້ ເພາະວ່າ ໂດຍ ຄືແຕ່ກີ້ແຕ່ກ່ອນນ້ອງເພິ່ນກໍບໍ່ໄດ້ຜ່ານໄປຜ່ານມາຢູ່ພີ່ນ້ອງເອີຍເນາະ ກໍຊິວ່າເປັນນ້ອງໃໝ່ ຫາຊິມາຢູ່ໄດ້ນຳປະມານປີ ຮອດບໍ່ປີ? ບໍ່ຮອດ ບໍ່ຮອດ ຍັງບໍ່ຮອດເນາະ. ແລ້ວກໍເກືອບຫັ້ນແຫຼະເນາະ ເກືອບ ຊິວ່າເປັນນ້ອງໃໝ່ກໍວ່າໄດ້ພີ່ນ້ອງເອີຍເນາະ. ຊ່ວງລຸງອາດກໍຢາກຮອດແຫຼະ ຊ່ວງລຸງອາດກາຍມາແຫຼະ. ຮອດຢູ່ ຮອດຢູ່ ຮອດຢູ່. ນ້ອງໃໝ່ກໍວ່າໄດ້ພີ່ນ້ອງເອີຍ ສຳລັບນ້ອງປັດໄຈເນາະ. ນ້ອງເວວນີ້ກໍເພິ່ງຊິຮູ້ຈັກນ້ອງເພິ່ນນີ້ກໍລ່າສຸດປະມານ 7 ເດືອນນີ້ແຫຼະ ເພາະວ່າແຕ່ກີ້ແຕ່ກ່ອນກໍໄປຊື້ເຄື່ອງອຸທຸມພອນກໍແທບຈະບໍ່ຮູ້ຈັກກັນຊ່ຳນະພີ່ນ້ອງເອີຍເນາະ. ນ້ອງເພິ່ນອາດຈະຮູ້ຈັກ ແຕ່ວ່າບ່າວຍາວອາດຈະບໍ່ຮູ້ຈັກນ້ອງເພິ່ນຊ່ຳພີ່ນ້ອງເອີຍເນາະ. ໄປຊະເດີ ຊະເດີ ມີແຕ່ວ່າຂໍໃຫ້ສົມຫວັງເດີ ນອນມື້ແລງເດີ. ດຽວມື້ແລງຊິໄຫວ້ພະຄັກໆ ຄືຢູ່ລ່ອງແຈ້ງນີ້. ເອົ້າ ວ່າອີ່ຫຼີເດ້ນະ. ແມ່ນໆ ຈັກວ່າ ຈັກວ່າມີອີ່ຫຼີບໍ່ຈັກອີ່ຫຼີ. ຈັ່ງວ່າກໍ ອ້າຍກໍບໍ່ເວົ້າເນາະ ຊັ້ນຊິວ່າລຸ້ນເນາະ. ໄປຊະພີ່ນ້ອງເອີຍ ຢູ່ດີມີແຮງ ໂດຍ ບາຍບາຍເດີພີ່ນ້ອງເດີ. ກົດໃຫ້ອ້າຍແດ່ລະວ່າ ສະບາຍດີ ຄຳແພງ ບໍ່ໄດ້ຖາມນ້ອງນ້ອຍເດີພີ່ນ້ອງ ຄລິບນີ້. ອັນນີ້ດຽວ ກູຈັບຕິ.